ບ່າວວຽງກັບບ່າວຫຍັງມາ? ບ່າວບອຍ ຈອຍກັບບ່າວບອດ. ບ່າວຈອຍ Channel. ເຫັນໃຜຢູ່ບໍ່ນີ້? ບໍ່ເຫັນ ງົມໄປຊື່ໆ. ເດີ ເຂົາເປີດຄລິບກ່ອນ. ຂ້ອຍເຫັນ ຂ້ອຍກໍບໍ່ໄປ ຖືກຫ້ອງນ້ຳ ໄປຖືກຫ້ອງນ້ຳ. ເດ້ ຂຽງໃນຕົວໜ້າເຈົ້າຫັ້ນ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດ ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພີ່ນ້ອງເນາະ. ມາຫາທາງຈານເຕ້ຍ ເພິ່ນທີ່ວ່າຕາບອດນັ້ນແຫຼະ ເມື່ອກ່ອນນະ ເພິ່ນຢູ່ບ້ານໄຜ່ລ້ອມ ແຕ່ວ່າໄດ້ຍິນຂ່າວວ່າເພິ່ນໄດ້ເລີກກັບເມຍເພິ່ນແຫຼະ ພີ່ນ້ອງເນາະ. ວ່າເປັນເພາະສາເຫດຫຍັງ ເຮົາກໍບໍ່ຮູ້ ພີ່ນ້ອງເນາະ. ກະຊິໄປສອບຖາມ ໄປໂອ້ລົມນຳກັນເນາະ. ບໍ່ຊັກຊ້າເສຍເວລາ ພີ່ນ້ອງເອີຍ. ຈັ່ງໃດກໍໄປຕິດຕາມຮັບຊົມນຳກັນ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີ ແມ່ໆ FC. ເອົ້າ ສະບາຍດີກ່ອນເນາະ ມາທາງ ທັກທາຍສະບາຍດີ ໂດຍ ຜູ້ໃຫຍ່ໃຈບຸນທັງຫຼາຍ. ຂໍອະນຸຍາດຕິດໄມນີ້ເດີ. ຈານເຕ້ຍຄົນເກົ່ານີ້ແຫຼະ ແຕ່ກີ້ຢູ່ບ້ານໄຜ່ລ້ອມ. ໂດຍ ປະລູກເມຍປະຈູງມາ ແລ້ວກໍມາຢູ່ບ້ານເກີດເມືອງນອນນີ້ແຫຼະ ຢູ່ນຳແມ່ ກໍຫຼານນ້ອຍຜູ້ໜຶ່ງ. ໂດນເຕີບແລ້ວບໍ່ອ້າຍ ເພິ່ນປະເລີກລາ? ປະແຕ່ເດືອນ 8 ປີກາຍ. ເດືອນ 8 ປີກາຍນີ້. ໂດຍ. ໂອ້ ເປັນປີແລ້ວເດ້ນີ້ເນາະ. ໂດຍ. ໂອ້ ເປັນປີແລ້ວແຫຼະ ພີ່ນ້ອງເອີຍເນາະ. ແລ້ວພໍຊິເລົ່າໄດ້ບໍ່? ປະກັນດ້ວຍສາເຫດໃດ? ເລື່ອງລາວ. ໂອ້ຍ ມັນບໍ່ກຸ້ມບໍ່ຫຸ້ມກັນນີ້ແຫຼະເນາະ ມັນບໍ່ກຸ້ມບໍ່ຫຸ້ມກັນນີ້ແຫຼະ. ອໍ ເຂົ້າກໍບໍ່ມີກິນ ມັນກໍທໍລະມານແຫຼະ ເງິນໃຊ້ກໍບໍ່ມີ ຄືພວກເຈົ້າເຫັນແຕ່ເກົ່າແຫຼະ. ເພິ່ນຄ້ານໄປຂໍເຂົ້າມາສູ່ເຈົ້າກິນບໍ່? ໄປຂໍນຳກັນນີ້ແຫຼະ ແຕ່ກີ້ກໍໄດ້ ໄປຫາຫັນກະເຕາະກະຕ່າແລກນີ້ແຫຼະ ມັນບໍ່ລອດ ກໍເລີຍເຂົາມາສົ່ງ ເຮົາກໍມາ ມາສົ່ງນະເນາະ ເຂົາຈູງມາສົ່ງ. ເອົາລົງກໍໄດ້ມືນະ ເອົາລົງກໍໄດ້ ໂດຍ ຢ້ານວ່າເຈົ້າ ເມື່ອຍ ເຂົາຈູງມາສົ່ງແລ້ວກໍມາແຫຼະ. ຄືພວກເຈົ້າເຫັນຂ້ອຍແຕ່ກີ້ຫັ້ນແລ້ວ ນັ່ງເຮັດກະເຕາະກະຕ່າ ກໍທໍລະມານ ມັນບໍ່ມີແຫຼະ ຈຳເປັນເຮັດໄປນີ້ແຫຼະ ຫັ້ນນະ. ອີຫຍັງ? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບ້ານຫ້ວຍຍາງ. ໂດຍ ໂດຍ. ອັນນີ້ເຂົາຢາກປະເຮົາ ຂ້ອຍກໍຮູ້ຢູ່ແລ້ວ ຂ້ອຍບໍ່ເຫັນຫຸງເນາະ. ອໍ ເຂົາກໍຈູງມາສົ່ງ ແມ່ນ ເຂົາຈູງມາສົ່ງຢູ່ພີ້ເລີຍ. ເອີ ເຂົາຈູງມາສົ່ງ ເຂົາວ່າຢາກໜີຢາກໄປ ເຂົາກໍຢາກໄປຫາເງິນຫາຄຳຫັ້ນແຫຼະ ເຂົາຕົວະຫັ້ນແຫຼະ. ຂ້ອຍກໍຮູ້ຢູ່ດອກ ເຂົາຕົວະ ຂ້ອຍກໍຮູ້ຢູ່ແລ້ວວ່າເຂົາຕົວະ. ຂ້ອຍກໍບໍ່ໄດ້ຢາກເວົ້າຍາກນະ ຂ້ອຍຮູ້ແລ້ວວ່າເຂົາຕົວະ. ວ່າລູກເຈົ້າໄດ້ຊະ? ລູກກະຢູ່ພຸ້ນແຫຼະ. ຢູ່ນຳແມ່ບໍ່? ຢູ່ນຳແມ່. ແລ້ວລູກກໍບໍ່ໄດ້ຫ້າມແມ່ຫ້າມຫຍັງເນາະ? ຫ້າມມັນກໍບໍ່ໄດ້ແຫຼະເນາະ ເດັກນ້ອຍເນາະ ເດັກນ້ອຍ ບໍ່ໄດ້ ເອົາໄວ້ບໍ່ໄດ້ດອກລູກ. ອັນແມ່ມັນປະແລ້ວ ໄປແລ້ວ ຜູ້ດຽວເນາະລູກເນາະ. ໂດຍ. ໂອ້ ນາງຕີ້ເດ້. ໂດຍ ໂດຍ ໂດຍ. ປະຕັ້ງແຕ່ເດືອນ 8 ເນາະ. ໂດຍ. ໂດຍ ເຂົ້າໄປເບິ່ງສອງເທື່ອແລ້ວບໍ່ເຫັນຄົນ ບໍ່ເຫັນ. ເລີຍມາໄປມື້ນັ້ນກໍເລີຍຕັດສິນໃຈຖາມເຂົາ ເຂົາເຈົ້າວ່າ ໂອ້ຍ ລາວເມືອພຸ້ນແລ້ວ ເມືອມາຢູ່ພີ້ແລ້ວ ແຕ່ເດືອນ 8 ປີກາຍ. ໂດຍ ໂດຍ. ໄດ້ປະແລ້ວບາດນີ້ເນາະ ເລີກລາກັນ ມາຢູ່ນີ້ເຮືອນກົກເຮືອນເຄົ້າ ເຮືອນມັ້ງເຮືອນມູນພໍ່ແມ່ແລ້ວ. ອໍ ບ້ານເກີດເລີຍເນາະ ກັບມານີ້. ໂດຍ ບ້ານເກີດເມືອງນອນເລີຍ ກັບມາບ້ານເກີດເມືອງນອນ. ໂດຍ. ຊິວ່າແນວໃດເນາະ ໄປເຂົ້າຫ້ອງນ້ຳຫ້ອງໃນຢູ່ໃສສະບາດ? ພຸ້ນແຫຼະ ງົມຕອກໄມ້ໄປຫັ້ນແຫຼະ. ໄປປ່າບໍ່? ນີ້ເດ້ ອັນນີ້ຫ້ອງນ້ຳທາງໄປ. ໂອ້ ນັ້ນບໍ່? ເຈາະໄປແລ້ວ ເຈາະໄປ. ອໍ ບາງເທື່ອກໍມີດົງຢູ່ບໍ່ ດົງທາງໄປ? ພຸ້ນແຫຼະ ກາຍໄປຫົນທາງພຸ້ນແຫຼະ. ອໍ ບາງເທື່ອໄປບໍ່ຖືກປ່ອງຫ້ອງນ້ຳ ຕຳເລົ້າ ແລ້ວກໍລັດເລົ້າໄປ ໂອ້ຍ ທໍລະມານ. ເຮືອນຫຼັງເຄົ້າເຈົ້ານີ້ ຕອນນີ້ຢູ່ກັນຈັກຄົນ? ໂອ້ຍ ເຂົາອອກເຮືອນໝົດແລ້ວໃດ ເຂົາໄປກຸງເທບກໍມີ ເຂົາອອກເຮືອນໝົດ. ຕອນນີ້ ປັດຈຸບັນນີ້ຢູ່ ຕອນນີ້ມີແຕ່ນີ້ແຫຼະນີ້ ແມ່ກັບ ຫຼານກຳພ້ານະ ຂ້ອຍນີ້ ສາມຄົນ ສາມຄົນນີ້. ອໍ ແລ້ວໃຜເປັນຜູ້ໄປຫາກິນຫາຢູ່ມາສູ່ເຈົ້າກິນແດ່ ກະເຖົ້າເຈົ້າກະຕາບອດແບບນີ້? ຈັ່ງວ່າລາງເທື່ອກໍກິນໄປນີ້ແຫຼະ ເທື່ອກໍ ໂອ້ຍ ລາງເທື່ອກໍຊື້ກິນລູກເອີຍ. ເທື່ອກໍມີເງິນກໍຊື້ກິນ. ບໍ່ມີ ມື້ນີ້ຍັງບໍ່ມີມື້ນີ້. ເອົາ ບັດນີ້ໃຜເຮັດໄຮ່ເຮັດນາ? ເຮັດໄຮ່ເຮັດນາ. ແມ່ນ. ເຂົາເຮັດແຕ່ເຂົາໃຫ້. ອໍ ເຂົາເຮັດແລ້ວເຂົາໃຫ້ເຂົ້າ. ເຂົາໃຫ້ເຂົ້າ. ເຂົາໃຫ້. ກິນບໍ່ໝາກສີດານີ້ ສີດາສຸກນີ້? ຖາມໃຜ? ຖາມເຈົ້າລະ. ກິນຫັ້ນແຫຼະ. ນີ້ເດ້ ສີດາສຸກນະ. ກໍບໍ່ໄດ້ມີເຫດມີຜົນເດ້ບໍ່ ຕອນແລກປະກັນໃໝ່ໆ? ແມ່ນ. ມັນກະ ໄດ້ຜິດຖຽງກັນບໍ່? ມັນກະ ມັນບໍ່ມີແຫຼະ ມັນອາດສາລະພັດແຫຼະ ມັນບໍ່ມີ ມັນບໍ່ກຸ້ມກັນກິນແຫຼະນະວ່າ. ເຂົ້າກໍບໍ່ມີແຫຼະ ເງິນໃຊ້ກໍບໍ່ມີ ວຽກບ້ານການເມືອງເຂົາກໍເກັບຄືກັນໄດ໋ ຄົນບໍ່ເຫັນຫຸ່ງກໍໄດ້. ວຽກບ້ານເມືອງເປັນບຸນເປັນກຸສົນ ເຂົາກໍເກັບຄົນລົ້ມຄົນຕາຍ. ຈະໄດ້ບໍ່ກຸ້ມ ພໍແຮງແຫຼະ ຂ້ອຍພົບມາແລ້ວ. ເຈົ້າມານີ້ນັ້ນ ລູກໄລ່ມາຫຼິ້ນນຳຢູ່ບໍ່? ມາຢູ່ໄດ໋. ມາຢູ່ເນາະ. ມັນມາ. ລູກນີ້ຄືວ່າບໍ່ໄດ້ປະໄດ້ຫຍັງເນາະ. ມັນມາກະລາງເທື່ອມີເງິນກໍໃຫ້ມັນ 10 ພັນ 20 ພັນ ກໍເມືອ. ເດັກນ້ອຍເນາະ. ບໍ່ໄດ້ນ້ອຍ ເປັນສາວແລ້ວ 13 14 ປີ ສ່ຳເຂົາອີນີ້ແຫຼະ. ສ່ຳຫຼານເຈົ້າຜູ້ກຳພ້າ ເຈົ້າໄປທາງໃດເມື່ອກີ້? ໂດຍ ແຕ່ມັນເກີດກ່ອນພວກນັ້ນ. ອັນນີ້ກໍແມ່ຕາຍແຕ່ເຫິງແລ້ວ. ໂດຍ. ເຮືອນຈະຖອດຈະແມ່. ເນາະ ໃຫ້ເພິ່ນໄປທາງພຸ້ນບໍ່ ບອດເນາະ. ໃຫ້ໄປທາງໃດອີກ? ບໍ່ ເຈົ້າຢູ່ນີ້ແຫຼະເຈົ້າ. ເຮົາຊິສຳພາດແມ່ຂ້ອຍບໍ່? ໂດຍ ໂດຍ ໂດຍ. ໄປຢູ່ແບບນີ້ ບັດນີ້ນີ້ ແມ່ນ. ມີກໍກິນ ບໍ່ມີກໍຢ່າ ໄດ້ມາຢູ່ນຳແມ່ກັນເນາະ ເພິ່ນເຖົ້າແລ້ວເນາະ. ໄປໄປຊັ້ນລະ ລາງເທື່ອກໍຈ້ຳປາແດກ ເທື່ອກໍເຂົາຍັງໄຄມາກໍຕຳກິນ. ເຈົ້າອຸກໃຈຢູ່ບໍ່ ຕອນທີ່ວ່າເມຍວ່າຈາປະໃໝ່ໆ? ແມ່ນ. ຈະອຸກກໍຈັກຊິເຮັດແນວໃດ ບັດເຮົາບໍ່ເຫັນຫຸ່ງຢູ່ໄປພັດ ມັນພັດອັນນັ້ນ ໃຫ້ທຸກເຮົາໄດ໋. ໂອ້ ລາງເທື່ອເຂົາກໍດ່າ. ດ່າເຈົ້ານະ? ດ່າສຽດສີ ອຸກຄືກັນແຫຼະ ຄົນບໍ່ເຫັນຫຸ່ງ. ອໍ. ເອົາມາພີ້ນັ້ນ ເປັນແນວໃດຄວາມຮູ້ສຶກເຈົ້າ ວ່າເຈົ້າມາໄດ້ຢູ່ເຮືອນກົກເຮືອນເຂົາແລ້ວ? ມາກະບໍ່ໄດ້ເຮັດວຽກເຮັດງານຫຍັງ ນີ້ກະມີແຕ່ນັ່ງນອນຢູ່ໄປແບບຊີ້ແຫຼະ. ຢູ່ພຸ້ນແຫຼະ ບໍ່ເຮັດແລ້ວບໍ່ໄດ້ແລ້ວ ບໍ່ຈັກຕອກ. ຢູ່ພຸ້ນນີ້ຕ້ອງໄດ້ຈັກຕອກ ຕ້ອງໄດ້ສານ. ໂດຍ. ເນາະ ຕ້ອງໄດ້ເຮັດວຽກ ຄັນບໍ່ເຮັດນີ້ເມຍແຮ່ງຖິ້ມ. ໂອ້ຍ ເຂົາຍັງດ່າຫົວ ເຂົາຍັງຖິ້ມ ບໍ່ຖິ້ມ. ແຕ່ກີ້ຂ້ອຍກໍບໍ່ໄດ້ເປັນເຮັດຫຍັງ ໄປງົມສານກະຕອກກະຕານຳເຂົາຜູ້ຕາດີ ຈັ່ງເຮັດໄດ້ໄປພໍສ່ຳນັ້ນ. ກໍຍັງບໍ່ລອດ ມັນອຶດເຂົ້າ ແລກເຂົ້າເງິນນີ້ ໂອ້ ປະກັນຟືນປະກັນໄຟ ຄົນລົ້ມຄົນຕາຍ. ລູກກໍບໍ່ມີເງິນກໍເປັນທຸກ. ໂດຍ. ຂ້ອຍຈົນໄປຂໍທານນຳຕະຫຼາດແຕ່ກີ້ຫາ. ໂອ້ ລູກຍັງນ້ອຍຫາ ເມຍຂ້ອຍຈູງໄປ. ໄປຂໍທານນຳຕະຫຼາດ ພໍໄດ້ມາຊື້ຢູກຊື້ຢາໃຫ້ລູກກິນແຕ່ນ້ອຍໆ ເປັນໄຂ້ຫັ້ນນະ. ຂ້ອຍ 10 ປາຍກວ່າປີແລ້ວແຕ່ຕາບອດ. 13 14 ປີ. ເມືອເພິ່ນວ່າຕິ ເພິ່ນເວົ້າວ່າເມືອໂລດບໍ່ ເພິ່ນເວົ້ານະ? ເພິ່ນກໍໃຫ້ມາແຫຼະ ໃນໃຈກໍ ລາວບອກຢູ່ບໍ່ ມື້ລາວຊິຈູງມາສົ່ງ? ລາວຊິມາສົ່ງ. ບອກຫັ້ນແຫຼະ. ລາວເວົ້າແນວໃດ? ລາວວ່າໃຫ້ເມືອ ລາວຄ່ອຍຊິໜີ ໜີໄປຫາທຳງານ. ຂ້ອຍກໍຮູ້ຕົວແລ້ວ ຜູ້ໃຫຍ່ເນາະ ເວົ້າໄປຊັ້ນ. ບໍ່ແມ່ນລາວໄປທຳງານບໍ່ຈັກວ່າ ແຕ່ລາວປະ ລາວໄປທຳງານອະດີບໍ່ ຄືວ່າລາວປະ? ໄປແລ້ວກໍມາເລີຍນະ ຄຸມື້ນີ້. ຄົນຢາກປະກັນກໍຮູ້ຢູ່ແລ້ວ. ບັດເຮົາຕາບອດ ເຮົາເວົ້າງ່າຍໆວ່າເຮົາຫາຢູ່ຫາກິນບໍ່ໄດ້ເນາະ. ຢູ່ມາກໍມີແຕ່ເຂົາຫາໃຫ້ກິນ ແລ້ວກໍເປັນທຸກ ວຽກງານກໍໄດ້ແຕ່ລາວຕອກຫັ້ນແຫຼະ. ລາວຕອກໄດ້ມີຄົນດຽວນະ. ຄວາມກິນຄວາມຫຍ້ຳກໍເຂົາຫາມາກໍປູກິນໄປ ໄປຫຍ້ຳຫອຍກໍກິນໄປ. ມາອາໄສແມ່ກໍແມ່ກໍເຖົ້າແລ້ວ. ມາອາໄສແມ່ກໍແມ່ກໍບໍ່ຢາກເຫັນຮຸ່ງແລ້ວໄດ໋ ລາວກໍໄດ້ເຖົ້າ. ໂອ້ ແມ່ນແຫຼະ. ຢູ່ນຳອີນ້ອຍ ອີນີ້ແຫຼະ ອີກຳພ້ານີ້ແຫຼະ ໜຶ້ງເຂົ້າ. ຈັກຊິວ່າແນວໃດ. ປົບມາແຕ່ພຸ້ນກໍມາພີ້ກໍຄືໃຄແຕ່ວ່າບໍ່ໄດ້ເຮັດກະຕໍ້ກະຕ່າແຫຼະ. ໃຄແຕ່ວ່າບໍ່ໄດ້ສານ ບໍ່ໄດ້ສານກະຕໍ້ກະຕ່າຄືເກົ່າ. ແຕ່ກີ້ເຮັດນີ້ ໂອ້ຍ ເຈັບຊິຕາຍ ນັ່ງ ບໍ່ ຂີ້ຈົນດ້ານ ພະສາທຸນະ. ແມ່ນຫັ້ນແຫຼະ ແມ່ນ ເບິດມື້ເບິດເວັນ ເຈົ້າບໍ່ໄດ້ຢູ່ຊື່ໆຢູ່ ແລ້ວ. ບັດນີ້ກາງຄືນກໍ 7 8 ໂມງພຸ້ນ ສານກະຕ່າເລົາຕອກ ຄັນບໍ່ເຮັດພັດຢ້ານບໍ່ທັນ ບໍ່ທັນວຽກບ້ານການເມືອງຫັ້ນນະ. ແຕ່ຊິໄດ້ກິນກໍຍັງບໍ່ໄດ້ກິນນະ ເຮັດລາງເທື່ອ. ໂອ້ ບໍ່ໄດ້ງ່າຍປານໃດ ຄົນຕາບອດເຮັດຫັ້ນນະ. ງົມເຮັດ ໂອ້ຍ ຂ້ອຍທໍລະມານ. ຖືວ່າລຳບາກໜ້ອຍເນາະ. ລຳບາກ. ອັນເປັນບຸນເປັນກຸສົນກໍ ລູກບໍ່ມີເງິນກໍ ໂອ້ ອຸກໃຈ. ເຈົ້າ ອັນນີ້ຂໍອະນຸຍາດນຳ ເຈົ້າຕາບອດນະ ເຈົ້າຕາບອດຢູ່ພີ້ບໍ່ ຄືເມືອຕາບອດຢູ່ບ້ານ? ຜູ້ແລເມືອຕາບອດຢູ່ພຸ້ນ. ໂອ້ ເມືອຕາບອດຢູ່ບ້ານພຸ້ນ. ໂດຍ. ແຕ່ກ່ອນກະ ເຮົາຊິຂໍອະນຸຍາດຖາມ ແຕ່ກ່ອນລາວກະເຄີຍເວົ້າຢູ່ບໍ່ ຊ່ວງເຈົ້າຕາບອດໃໝ່ໆ? ບໍ່ ບໍ່ໄດ້ເວົ້າດອກ. ຫາກະເວົ້າຕໍ່ປີເພິ່ນຊິປະນີ້ບໍ່? ມັນຫຼາຍປີໄປແລ້ວ ເຂົາກໍນັ້ນແຫຼະ. ເຈົ້າຕາບອດແລ້ວຂ້ອຍບໍ່ເອົາຕິ. ເວົ້າສາທຸນຳພວກເຈົ້າ. ໂດຍ ຂໍອະນຸຍາດນຳເຈົ້າ. ຂີ້ເຂົາກໍເອົາໄປຖິ້ມ ໃສ່ຖົງຢາງໄປຖິ້ມຫັ້ນນະ. ໄປຝັງເຂົາກໍເບື່ອຄືກັນໃດ. ເຂົາບໍ່ຢາກດູແລ ເວົ້າງ່າຍໆຊະເນາະ. ມັນ ຈັກປີກໍເອົາກັນກັບເພິ່ນ? 13 14 ປີ. 14 ປີ. ໂດຍ. 14 ປີ ພີ່ນ້ອງເອີຍເນາະ ກໍຄືວ່າດົນເຕີບພໍສົມຄວນເນາະ. ແມ່ນ. ກັນ ແຕ່ວ່າ ເຈົ້າຄືເຂົ້າຖ້ວມນີ້ ຢ້ານມັນເດັກນ້ອຍເຮັດອັນຕະລາຍ ເປື້ອນ. ເພາະວ່າລາວກະໄດ້ກັບມາຢູ່ພີ້ກະເພາະວ່າໜຶ່ງມາກະເຮົາບໍ່ເຫັນຮຸ່ງເຫັນເຮືອງແລ້ວກະ ຄັນຊິເວົ້າໄປຫຼາຍກະຈັກຊິວ່າແນວໃດໜ້ອຍເນາະ. ໂດຍ ຈັກຊິເວົ້າ. ຂ້ອຍຍ່າງນີ້ ຄົນຊິລົງມາແຕ່ນີ້ ແລ້ວເຂົ້າຕາລາງເຮືອນເຕາະໄປ ຊິໄປໜ້ອຍໜຶ່ງກໍລົງໜ້າລົງຫຼັງ. ເຮືອນບໍ່ເຮືອນສູງຍັງດີເດ້ເຈົ້າ ບໍ່ຕົກເນາະ. ມັນກວ້າງໃດກໍບໍ່ຕົກດອກ. ມັນອັນນ່າໃຫຍ່ໆ ເຮົາກໍລູບໄປນຳຜາ. ບາດນີ້ກິນເຂົ້າກິນນ້ຳແຕ່ລະມື້ນີ້ ກິນເຂົ້າກັບຫຍັງແຕ່ລະມື້? ມື້ນີ້ກໍບໍ່ມີຫຍັງກິນອີກແລ້ວ. ບໍ່ມີແນວກິນ. ມື້ເຊົ້ານີ້ກໍບໍ່ມີ ຢູ່ເປັນ ຫາກມາພີ້ນະ ຢ່າສານແລ້ວກະບຸງກະຕ່າມັນຫຍັງນີ້ເນາະ ຕອກ ຢ່າ ມັນລຳບາກ. ແຕ່ກີ້ມັນຫັ້ນ ແຕ່ກີ້ຫາມັນບໍ່ເຮັດກໍບໍ່ໄດ້ ມັນມີຄອບຄົວເນາະ ຢູ່ນຳເຂົາ. ມາຢູ່ໄປຊີ້ແລ້ວກໍ ພໍ່ແມ່ເຂົາກໍບໍ່ຄຸມໃຫ້ເຮັດແລ້ວ. ໂອ້ ຄັນຢູ່ພຸ້ນແລ້ວບໍ່ໄດ້ແລ້ວ. ບໍ່ໄດ້ຢູ່ຊື່ໃດ ລາວຢູ່ພຸ້ນແຕ່ກີ້. ໂດຍ ສານກະບຸງກະຕ່າໃຫ້ນັ້ນນີ້ ເພາະວ່າຕ້ອງຫາ ເວົ້າງ່າຍໆຊະ. ໂດຍ. ຄັນບໍ່ເຮັດບໍ່ຫານີ້ແຮງຊິຢ້ານ ຄັນບໍ່ເຮັດເຮົາບັດເປັນຫ່ວງລູກເຕົ້າກໍລຳບາກອີກ ເຂົາບໍ່ໄດ້ກິນກໍຄືເຮົາບໍ່ໄດ້ກິນນະ. ລູກຢ່າໂຮງຮຽນນະບໍ່ດຽວນີ້? ມັນກໍຊິຢ່າແລ້ວ ຢ່າ. ເຈົ້າກໍບໍ່ຈັກເນາະ? ໂດຍ. ໂອ້ ມານີ້ກໍຫຼາຍເດືອນແລ້ວເດ້ ມັນເຂົ້າເປັນປີ. ນີ້ແຫຼະເນາະ ເພາະວ່າບັ້ນປາຍຂອງຊີວິດມັນກໍ ໂດຍ ຕ້ອງໄດ້ງູມາຢູ່ນຳແມ່ນຳຫຍັງ ເຂົາ ຖ້າວ່າຄອບຄົວບໍ່ຖາວອນເນາະ. ໂດຍ. ແມ່ນແລ້ວ. ບໍ່ໝັ້ນຄົງ. ເຮືອນນີ້ກໍເຮົາ ຕາມເຮົາເບິ່ງລັກສະນະນີ້ດົນເຕີບພໍສົມຄວນເດ້. ດົນແລ້ວ. ບໍ່ໂລດລະ 100 ປີ. ຫຼາຍປີຢູ່ເດ້. ຫຼາຍປີແລ້ວ ມັນເປັນຊິເພມັນ ເຮືອນເກົ່າເລີຍ ເຮືອນເກົ່າ. ໂດຍ ແຕ່ກີ້ເພິ່ນເອົາສັງກະສີຂັງ ແລະ ສັງກະສີກໍຈົນເຂົ້າຂີ້ເໝ້ຍ. ໂດຍ. ກໍຍອມຮັບວ່າໃຫຍ່ແຮງເນາະ. ແມ່ນ. ຊິກິນເຂົ້າກັບຫຍັງບັດນີ້? ຈັກແລ້ວ ຍັງບໍ່ທັນ. ແວ່ນຕາມັນກໍເຫັນຮຸ່ງຢູ່ບໍ່? ແວ່ນ ບໍ່ໃສ່ກໍ ໃສ່ຊື່ນີ້ບໍ່? ໃສ່ບັງລົມນີ້ແຫຼະມັນ. ໂອ້ ໃສ່ບັງລົມຊື່. ຄັນບໍ່ບັງກໍລາງເທື່ອມັນກໍແສບຕາ. ແບບມືດໄດ້ບໍ່ຕາເຈົ້ານີ້? ຂາວໄປໝົດແລ້ວໄດ໋. ດຽວໄປ ນີ້ໆ ຂາວເລີຍບໍ່? ຂາວໄປໃນຕານີ້. ແບບບໍ່ແມ່ນວ່າເຫັນລາງໆດິ້ງໆ ບໍ່ແມ່ນເນາະ? ບໍ່ໄດ້ເຫັນ ຂາວໄປ. ໂອ້ ມັນບໍ່ມີຮອດຈໍຮູບຄົນຊັ້ນນະ. ຄົນນ້ອຍກໍບໍ່ມີ ມັນກໍບໍ່ເຫັນນະ. ຕອນນີ້ນະຢູ່ກັນສາມຄົນເຮືອນຫຼັງນີ້ນະ? ໂດຍ ສາມຄົນ. ໂອ້ ບັດຫຼານນະຍັງເຂົ້າໂຮງຮຽນຢູ່ບໍ່ ຜູ້ຄົນຄິດ? ອອກ ມັນອອກແລ້ວ. ອອກແລ້ວ. ຕ້ອງອາໄສໄດ້ໃຊ້ຫຼານນີ້ແຫຼະເນາະ. ພໍໄດ້ໜຶ້ງເຂົ້າ. ເພາະວ່າແມ່ໃຫຍ່ກໍເຖົ້າແລ້ວ. ໂດຍ. ຈັກຊິວ່າແນວໃດ ມີແຕ່ຄົນເຖົ້າມາຮ່ວມ ຄົນ ມາຢູ່ນຳກັນເນາະ ຈັກຊິວ່າອັນນັ້ນນີ້ ຈັກແນວເວົ້າ. ອຸກອັ່ງໂລດເຫັນ ໄດ້ຄິດທໍ້ຢູ່ບໍ່ໃນຊີວິດຕົວເອງນະ? ຮະ? ຄິດທໍ້ຢູ່ບໍ່? ຄິດນັ້ນແຫຼະ ອຸກຫັ້ນແຫຼະ ລາງມື້ກໍນອນບໍ່ໄດ້ຫຼັບ. ນອນບໍ່ຄ່ອຍຫຼັບບໍ່? ໂດຍ. ໂອ້ ຄິດຫ່ວງແຕ່ລູກພຸ້ນແຫຼະ. ຫ່ວງລູກ. ບໍ່ ເຮົາບໍ່ຢາກແຍກຄອບຄົວ ກໍມັນຈຳເປັນແລ້ວເດ້. ບໍ່ຢາກແຍກ ແຕ່ຈຳເປັນຕ້ອງໄດ້ຈາກເນາະ. ໂດຍ. ຄັນຄິດຢູ່ແລ້ວ ລາງມື້ລາງຄືນກໍຍັງຊອດແຈ້ງບໍ່ໄດ້ນອນ ຄິດໄປ. ເປັນຫ່ວງລູກ. ເປັນຫ່ວງລູກ ແມ່ນ. ໂດຍ. ແຕ່ວ່າລູກຈັກຊິເປັນຫ່ວງເຮົາຫຼືບໍ່ ພໍ່ແມ່ນີ້ເປັນຫ່ວງແຫຼະລູກ ຂ້ອຍຖືກແລ້ວນີ້ ມີລູກຂ້ອຍເປັນຫ່ວງໄດ໋ລູກ. ໂດຍ ໂດຍ. ແຕ່ລູກນີ້ເຮົາກໍບໍ່ຮູ້ວ່າເພິ່ນຄິດຮອດພໍ່ຫຼືບໍ່. ໂດຍ. ລູກກໍ ມີລູກກໍສ່ຳຫົວໃຈເຮົາແລ້ວເນາະ ຄິດຢູ່ນຳລູກ ສຸດຢູ່ນຳລູກ. ເປັນຫ່ວງນະ ຂ້ອຍລູກ ຂ້ອຍໄປຂໍທານແຕ່ນ້ອຍ ໆ. ເຈົ້ານະ ລ້ຽງລູກຂ້ອຍ. ຂໍທານກໍແຕ່ຕາທ່ານນັ້ນບອດບໍ່? ບອດແລ້ວໄປ ໄປ. ອໍ ບໍ່ ເຈົ້າໄປຂໍທານລ້ຽງລູກແຕ່ລູກຍັງນ້ອຍ ໆ ນ້ອຍໆ ຕາບອດແລ້ວ. ອໍ ເຈົ້າຕາບອດແລ້ວ. ໂດຍ. ເມຍບໍ່ພາໄປແຕ່ກີ້? ເມຍໄປແຕ່ກີ້ຫາ ໄປກັບຄົນບ້ານເຂົາ. ໄປຂໍຢູ່ໃສ? ຂໍໃນຕະຫຼາດກອກແລງ. ໄປແກ້ງກອກ ໄປເຊໂນກໍໄປ. ຜູ້ໃຈດີ ຜູ້ໃຈບຸນກະ ເພິ່ນກະປ້ອນເງິນໃຫ້ ໃສ່ຂັນເດ້ ຖືຂັນ. ຜູ້ໃຈດີມັນກະເວົ້າໄປຫັ້ນແຫຼະ. ເຈົ້າຮ້ອງເພງ ເຂົາກໍໄລ່ໜີ. ຮະ? ຮ້ອງເພງຂໍພ້ອມບໍ່? ເວົ້າໄປນີ້ແຫຼະ. ເວົ້າໄປນີ້ແຫຼະ ເຂົາທານໃຫ້ແລ້ວກໍເວົ້າໄປແລ້ວ ຢູ່ດີມີແຮງເດີແມ່ໃຫຍ່ແມ່ຍ່າເອີຍ. ມັນຈຳເປັນແລ້ວກໍເວົ້າໄປແຫຼະ ແນວໃດກໍໄດ້ເນາະ. ໂດຍ. ຜູ້ໃດໃຈບຸນກໍເອົາໃຫ້ ສົງສານ. ຜູ້ໃດບໍ່ໃຈບຸນເຂົາກໍບໍ່ໄດ້ຄືກັນໄດ໋. ເຂົາກໍຮ້າຍຊ້ຳ. ໂດຍ. ເຂົາເຂົ້າໄປໃນຫັ້ນ ເຂົາກໍໃຫ້ໄລ່ໜີໂລດແຕ່ຮ້ານເຂົາ ບໍ່ມາໃຫ້ມາໃກ້. ບໍ່? ໂອ້ ເຂົາບໍ່ໃຫ້ເຂົ້າໄປໃກ້ຮ້ານເຂົາ. ແຕ່ມັນຈຳເປັນເນາະ. ແຕ່ມັນຈຳເປັນ. ອໍ ເວົ້າ ຂໍອະນຸຍາດນຳ ສົມມຸດວ່າເປັນຕອນຄ່ຳຕອນຄືນນີ້ ເຈົ້າງົມລົງມາກໍຊິຖືກບໍ່? ທາງແບບວ່າເຮົາໄປເຂົ້າຫ້ອງນ້ຳຕອນຄ່ຳຕອນຄືນ. ເປັນກາງຄ່ຳກາງຄືນຫັ້ນນະ. ໂດຍ. ເປັນກາງຄ່ຳກາງຄືນກະນີ້ແມ່ນີ້ແຫຼະພາໄປ. ແມ່? ໂດຍ. ໂອ້ ແມ່ຜູ້ເຖົ້າແຮງອັນນີ້. ລາວກໍໄຕ້ໄຟເຍືອງ. ໂດຍ. ໄປຫ້ອງນ້ຳ. ລຳບາກເນາະ. ໂດຍ. ລຳບາກອີ່ຫຼີ. ຂ້ອຍຄິດງໍບາດບໍ່ເຫັນແມ່ໄປ ພໍແຮງອີກ ຂ້ອຍຕົກນະລົກບັກໃຫຍ່ໆ ຈັກຢູ່ແບບໃດ ໄປແບບໃດ. ໂອ້ ເວນອີກ. ປີແລ້ວແມ່ເຈົ້ານະ? ໂອ້ ລາວກໍຫຼາຍປີແລ້ວ ເຈັດ ເຈົ້າ ແປດ ເຈົ້າຈັກປີກໍອ້າຍເຮົາລືມ? ຂ້ອຍນີ້ 53 ປີແລ້ວ. 53. ໂດຍ. ໂອ້ ມັນກໍ 172. ປີສະຫຼຸ. ແຕ່ກີ້ແຕ່ກ່ອນນີ້ ແຕ່ວ່າຍັງ ເຮົາຍັງ ຕາເຮົາຍັງບໍ່ໄດ້ບອດໄດ້ຫຍັງ ແຕ່ວ່າໜັງສືນີ້ອ້າຍຈະເປັນຢູ່ບໍ່? ຮະ? ເປັນຢູ່ບໍ່ໜັງສື? ເປັນໄດ໋. ເປັນເບິດເນາະ. ເປັນ. ເປັນໜັງສືນີ້ເປັນ. ເຂົ້າໂຮງຮຽນຢູ່ ມ.1 ແລ້ວອອກຢູ່ ມ.1 ແລ້ວເຂົາກໍອອກເລີຍ. ໂອ້ ເຂົ້າໂຮງຮຽນຢູ່ ແຕ່ວ່າແຕ່ກີ້ພໍເວົ້າ ຄືເວົ້ານີ້ເນາະ ລາວກໍບໍ່ໄດ້ອັນນັ້ນ ໃສ່ຫູໃສ່ຕາ ມັນ ປົກກະຕິ. ແຕ່ກີ້ຕາບໍ່ໄດ້ເປັນແບບນີ້. ກ່ອນຕາຈະບອດນັ້ນເປັນຫຍັງກໍ? ຮະ? ກ່ອນຕາຈະບອດເຈົ້າເປັນຫຍັງ? ຕາເຈົ້ານີ້ ກ່ອນຕາຊິບອດນີ້ ມັນຂັດໄດ໋. ຄັນບໍ່? ມັນຂັດ ມັນຄັນ. ອໍ ຂັດແບບຄັນນ້ຳຕາ ຄັນ ນ້ຳຫຍັງ ຄັນແຫຼະ ໃນຕາເຮົານີ້ແສບ ແສບແລ້ວບັດນີ້ມັນ ທຳອິດນະມັນເປັນເບື້ອງນີ້ກ່ອນ. ມັນດັບເບື້ອງນີ້ລະ ມັນດັບອີກເບື້ອງນີ້ລະ ໄປບໍ່ໄດ້ເລີຍ ໄປຕາດຽວແຕ່ກີ້ ດັບອີກເບື້ອງທີສອງລະໝົດເລີຍ ໄປບໍ່ໄດ້. ໄປຢູ່ ໄປຫາໝໍໄປລອກກັນເນາະ. ໄປແຫຼະ. ເຂົາເອົາບໍ່ໄດ້. ເອົາບໍ່ໄດ້. ໂດຍ. ເພິ່ນວ່າເປັນຫຍັງສາເຫດ? ກຳມະພັນ. ກຳມະພັນ. ໂດຍ. ບັດແມ່ຄືຍັງຕາໃສເດ້ຈ້າ ຜູ້ເຖົ້າກວ່າເນາະ. ເອົາ ລາວກໍຍັງໃຊ້ໄດ້ຢູ່. ຂ້ອຍນີ້ມັນບໍ່ໄດ້ອີ່ຫຼີ ຂ້ອຍນີ້. ພໍ່ເຂົາກໍເປັນ. ອໍ ແຕ່ກີ້ ພໍ່ແມ່ກໍເປັນ. ແມ່ຂອງຜູ້ຂ້ານີ້ກໍ ແມ່ຍ່າຂອງຜູ້ຂ້າ ຂອງພໍ່ຜູ້ຂ້ານີ້ກໍຕາບອດ. ໂອ້ ກຳມະພັນ. ເປັນມາແລ້ວເນາະ. ນີ້ແມ່ອັນອີນ້ອຍ ອັນນີ້ອີໂຕມັນນີ້ກຳພ້ານີ້ກໍຕາບອດມາຕາຍແລ້ວ ຕາຍແລ້ວ. ອໍ ສາວນ້ອຍເມື່ອກີ້ນີ້ບໍ່? ຕາຍ. ແມ່ລາວບໍ່? ໂດຍ ຕາຍແລ້ວ. ຕາບອດຄືກັນ? ຄືກັນກັບຂ້ອຍ ຕາຍ. ໂອ້ ຍັງແຕ່ຂ້ອຍ. ນ້ອງຂ້ອຍແຫຼະອັນຕາຍ. ຕາບອດແລ້ວຕາຍໂລດບໍ່? ຕາບອດແລ້ວມັນກໍຈັກມັນເປັນຫຍັງແລ້ວ ຕາຍ. ອໍ. ຕາຍ ຕາຍຫຼາຍປີແລ້ວ. ເຈົ້າຄິດເນີນໆໄວ້ ຄິດໄວ້ລ່ວງໜ້າຢູ່ບໍ່ວ່າເມຍຊິຖິ້ມ? ຮະ? ເຈົ້າຄິດໄວ້ລ່ວງໜ້າຢູ່ບໍ່ວ່າ? ຂ້ອຍຄິດຢູ່ດອກ. ວ່າເມຍຖິ້ມ ຂ້ອຍກໍຄິດ ຄືກັນ. ຄິດຢູ່ເນາະ. ຂ້ອຍຄິດ ແຕ່ຂ້ອຍບໍ່ເວົ້າ ແຕ່ວ່າຢູ່ໃນໃຈຂ້ອຍ ຂ້ອຍບໍ່ເວົ້າ. ໄດ້ຍິນແວ່ວໆ. ຂ້ອຍຟັງສຽງເວົ້າ ຂ້ອຍກໍຮູ້ເລື່ອງຄົນ. ອໍ ເວົ້າແບບອັນນັ້ນນີ້ແດ່ເນາະ. ຂ້ອຍກໍຮູ້ຕົວຢູ່ແລ້ວວ່າ ຢ່າມັນດອກ ຂ້ອຍກໍຂໍໄປຕາມວາສະໜາຂ້ອຍ ຂ້ອຍກໍຂໍໄປຕາມເວນຕາມກຳຂ້ອຍ. ຄັນຊິຢູ່ກໍມັນເປັນເວນເປັນກຳໃຫ້ແກ່ເຂົາລຳບາກ. ໂດຍ ຫາກມາພີ້ບັດນີ້ນະ ບໍ່ໄດ້ສານແລ້ວກະບຸງກະຕ່າຄືເກົ່າ. ບໍ່ ບໍ່ໄດ້ສານ. ເພິ່ນເອົາໃຫ້ຈັກຊອບ ເພິ່ນເຮັດນາ ເພິ່ນເຮັດນາແຕ່ລະປີສາມຄົນ ເຈົ້າຈັ່ງຊິກຸ້ມ? ປີນີ້ເຂົາໃຫ້ຂ້ອຍຫ້າຊອບ. ຫ້າຊອບ ມັນກຸ້ມກິນບໍ່ຊະແມ່? ຈັກແລ້ວ. ແມ່ນີ້ຫົກເຈັດຊອບ. ອໍ ເປັນສ່ວນຂອງໃຜຂອງມັນ. ໂດຍ ເປັນສ່ວນ. ອໍ ເວລາເຂົາປັນແບບນີ້. ເຂົາປັນນາກັນແລ້ວ. ເອົາ ບັດນີ້ເອື້ອຍນ້ອງນຳເຮືອນນີ້ເພິ່ນອອກເຮືອນຕ່າງໄປເບິດແລ້ວ. ໂດຍ. ຍັງເຫຼືອແຕ່ອ້າຍເຕ້ຍ ແລ້ວກໍກັບຫຼານຜູ້ນ້ອຍຫັ້ນ. ໂດຍ ໂດຍ ແມ່ນ. ອໍ ຊິວ່າແນວໃດເນາະ ອ້າຍເນາະ. ໂດຍ ຢາກຈະເວົ້າ ລາງມື້ກໍນັ່ງໄຫ້ແລ້ວກໍອຸກໃຈ. ໄຫ້ຢູ່ບໍ່? ໄຫ້ຄິດຮອດລູກພ້ອມ ໄຫ້ຊີວິດຕົວເອງພ້ອມ. ຄິດທໍ້ບໍ່? ຄິດທໍ້ຕົວເອງ. ໂອ້ ໂທ້ເນາະ ຄິດຮອດ.